ອກໄຕ ຟອກໄຕ ຟອກຫຍັງຫັ້ນແຫຼະ. ເຊົ້ານີ້ອ້າຍກະອັນນັ້ນຢູ່ ແຊັດຖາມອ້າຍຕຽງເພິ່ນຢູ່ ແຕ່ວ່າທາງອ້າຍເພິ່ນຍັງບໍ່ທັນຕອບ ສົງໄສເພິ່ນຍັງຄາວຽກ. ໂດຍ. ນ້ອງບັດໄຊກໍໄດ້ໂອນເງິນພີ່ນ້ອງເນາະ ເງິນສ່ວນໂຕນ້ອງບັດໄຊແຫຼະ ຊ່ອຍທາງແມ່ຕູ້ ຊ່ອຍທາງອ້າຍໆເພິ່ນພີ່ນ້ອງເອີຍ ເພາະວ່າຄືທາງແມ່ຕູ້ນີ້ກໍເພິ່ນກໍເປັນແມ່ເຖົ້ານ້ອງບັດໄຊພີ່ນ້ອງ ແມ່ອ້າຍຕຽງນີ້ ນ້ອງບັດໄຊເອີ້ນເພິ່ນນີ້ແມ່ເຖົ້າ ເພາະວ່າກໍເປັນພີ່ນ້ອງກັນ ອ້າຍກັບແມ່ຕຽງກໍເປັນພີ່ນ້ອງກັນ. ໂດຍ. ເປັນນ້ອງທາງແມ່ ໂອນໃຫ້ເພິ່ນກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງເນາະ ສ່ຳເຮົາມີພີ່ນ້ອງເອີຍ ນ້ອງບັດໄຊໂອນໃຫ້ອ້າຍເພິ່ນນີ້ແຫຼະ ເດີພີ່ນ້ອງເດີ 1,000 ກໍໃຫ້ທາງອ້າຍເພິ່ນສູ້ໆເນາະ ເດີ ບ່າວລີກັບບ່າວຕຽງ. ໂດຍ. ເປັນກຳລັງໃຈໃຫ້. ນ້ອງນ້ອຍກໍເປັນກຳລັງໃຈໃຫ້ຄືກັນ. ໂດຍ ແລ້ວກໍຂໍໃຫ້ແມ່ດີໄວໆເດີ ກັບມາຢູ່ບ້ານເຮົາໄວໆເນາະ. ໂດຍ. ນັ້ນແຫຼະ ເລື່ອງວ່າຊິມາຖາມທາງແມ່ເລື່ອງເຮືອນເລື່ອງຊານຫັ້ນແຫຼະວ່າ ເປັນຈັ່ງໃດ ຫາມື້ງາມຍາມດີໄດ້ລະບໍ່? ໂດຍ ໄດ້ແລ້ວ. ໄດ້ແລ້ວ. ໂດຍ ສະຫຼຸບມື້ໃດຊິ? 10 ຄ່ຳ ຍັງ 10 ຄ່ຳ ບໍ່ຮື 10 ຄ່ຳ. ໂດຍ. ແລະເປັນ ແລະຖືກມື້ວັນທີຫຍັງ? ຂ້າແມ່ວ່າ ວັນທີ 13. ແຕ່ວ່າຄັນເວົ້າວັນທີ ມື້ວັນທີນີ້ເຈົ້າບໍ່ຮູ້ ຮູ້ແຕ່ວ່າ 10 ຄ່ຳ. ແມ່ນ. ປະມານມື້ຮື. ໂດຍ. ມື້ຮືກະວັນທີ 13 ເນາະ. ໂດຍ. ເພາະວ່າມື້ນີ້ 11 ເນາະ ມື້ນີ້ວັນທີ 11 11 ຖືກວັນພຸດ 12 ພະຫັດ 13 ສຸກນີ້ໃຫ້ໄດ້ຍໍເນາະ. ໂດຍ. ອ້າວ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ກໍພົບພໍ້ກັນອີກແລ້ວກັບຊ່ອງສາຍກົກສາຍບຸນ ຄືວ່ານ້ອງພັດໄຊພີ່ນ້ອງເນາະ. ພົບພໍ້ກັນຕອນນີ້ພີ່ນ້ອງເນາະ ຂຶ້ນມາຫາທາງນ້ອງນ້ອຍພີ່ນ້ອງເອີຍ ຫຼັງຈາກທີ່ວ່າມື້ເຊົ້ານີ້ກໍໄດ້ໄປລົມກັບທາງພໍ່ຊ່າງເນາະພີ່ນ້ອງເນາະ ເລື່ອງເຮືອນເລື່ອງຊານຂອງນ້ອງນ້ອຍນີ້ແຫຼະພີ່ນ້ອງເອີຍ. ກໍໄປລົມກັບເພິ່ນວ່າ ຖາມເພິ່ນຫັ້ນແຫຼະວ່າເພິ່ນຊິມາເຮັດໃຫ້ໄດ້ບໍ່ ຖ້າຫາກວ່າຍົກເຮືອນນ້ອງນ້ອຍວັນທີ 13 ຄືວ່າ 10 ຄ່ຳນີ້ພີ່ນ້ອງເນາະ ຈັກມັນຖືກວັນທີ 13 ບໍ່ ຄືຖືກວັນທີຫຍັງນີ້ແຫຼະພີ່ນ້ອງເນາະ. ເພິ່ນຊິມາໄດ້ບໍ່ ກໍໄປຖາມເພິ່ນ ເພິ່ນກໍວ່າ ຖ້າຫາກວ່າມີງົບມີຫຍັງພໍ ເພິ່ນຊິຍົກ ກະເພິ່ນຊິມາເຮັດໃຫ້ໄດ້ຢູ່ ເພິ່ນວ່າພີ່ນ້ອງເນາະ. ຫ້ອງນ້ຳຫ້ອງໃນເພິ່ນ ເພິ່ນກະຊິໂຈະກ່ອນ ເພາະວ່າຕອນນີ້ງົບເລື່ອງຫ້ອງນ້ຳພໍ່ຊ່າງເພິ່ນກະຍັງບໍ່ມີໂຖສ້ວມ ໂຖວິດຫັ້ນນະ ເປັນອັນສະໂຄກ ສະໂຄກເນາະ ເຮົາກໍບໍ່ຢາກຖືກພີ່ນ້ອງເອີຍ. ເພິ່ນຍັງຂາດສະໂຄກກັບອັນປູນພີ່ນ້ອງເອີຍ. ເພິ່ນກໍເລີຍວ່າຢາກມາຫາເງິນນຳກໍວ່າແມ່ນພີ່ນ້ອງເນາະ ຢາກມາເຮັດໃຫ້ນ້ອງນ້ອຍນຳກໍວ່າໄດ້ພີ່ນ້ອງເນາະ ເພິ່ນກໍຢາກຊ່ອຍແດ່ພີ່ນ້ອງເອີຍ. ເພິ່ນກໍເລີຍວ່າໂອເຄ ຄັນວ່າເພິ່ນມີງົບມີຫຍັງພໍ ເພິ່ນຊິຍົກກໍຊິໄປເຮັດໃຫ້ ເພິ່ນວ່າຊິໂຈະກ່ອນເຮືອນຊານເພິ່ນກໍໄດ້ພີ່ນ້ອງເນາະ. ດຽວມື້ນີ້ທາງນ້ອງພັດໄຊມາ ກໍດຽວຊິມາຖາມທາງແມ່ນ້ອງນ້ອຍເພິ່ນນຳກັນອີກເທື່ອໜຶ່ງພີ່ນ້ອງເນາະ ວ່າສະຫຼຸບແລ້ວຫາມື້ງາມຍາມດີໄດ້ແລ້ວບໍ່ພີ່ນ້ອງເນາະ ມື້ໃດກັນແທ້ ຖືກວັນທີໃດ ວັນຫຍັງພີ່ນ້ອງເນາະ. ດຽວຖ້າຟັງນຳກັນພີ່ນ້ອງເອີຍ ຄລິບນີ້ແຫຼະ ວ່າທາງແມ່ລາວກໍຜູ້ນັ່ງເຮັດຫຍັງຢູ່ພີ່ນ້ອງເນາະ. ໄປພີ່ນ້ອງ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊເດີພີ່ນ້ອງເດີ. ກ່ອນເຂົ້າໄປຮັບຊົມຄລິບ ໂອ້ ທາງນ້ອງນ້ອຍກໍກຳລັງປີ້ງຊີ້ນແຫ້ງຢູ່ພີ່ນ້ອງເນາະ. ມາພີ່ນ້ອງມາ ອຶບ ອ້າວ ໄປພີ່ນ້ອງເນາະ. ເຈົ້າ ນ້ອງນ້ອຍເພິ່ນພີ່ນ້ອງ ເຮັດຫຍັງອີນາງ? ປີ້ງຊີ້ນແຫ້ງ. ປີ້ງຊີ້ນແຫ້ງ. ໂດຍ ສະບາຍດີເດີ. ສະບາຍດີ. ໂອ້ ມັກກິນຊີ້ນແຫ້ງບໍ່? ມັກກິນ ຄືວ່າບໍ່ມີແນວກິນ? ມີຢູ່. ອ່ະ ຕົກລົງໄຟລະເບີດຕຸ້ມພໍແຮງເນາະ. ຈື່. ເອົາ ພີ່ນ້ອງເອີຍ ຢູ່ກັບໃຜ? ກັບແມ່ສອງຄົນ. ດຽວມື້ນີ້ຢູ່ກັບແມ່ບໍ່? ໂດຍ. ພໍດີແລ້ວຊະ. ໃສແມ່ຢູ່ໃສແຫຼະ? ພຸ້ນ ລົງຖຽງແມ່ເຖົ້າພຸ້ນ. ອ້າວ ກຳລັງຍ່າງມາພຸ້ນ. ໃສນະ ໄປທາງໃດເດ້ເນາະ? ກຳລັງວ່າຊິລົມກັບເພິ່ນ. ມາໄວເດີ ບອກເພິ່ນດູຫາ. ແມ່ ມາໄວເດີ. ບໍ່ໄດ້ຍິນດອກ. ຄິດເຫັນນັ່ງອັນນັ້ນຢູ່ ວ່າຊິຄຸຍກັບເພິ່ນ ແຕ່ວ່າເພິ່ນປົບໄປຈັກເນາະ. ລົງສົ່ງເຂົ້າແມ່ເຖົ້າ. ຢ້ານວ່າລາວປົບ. ຢືມເຂົ້າແມ່ເຖົ້າບໍ່? ຢືມເຂົ້າແມ່ເຖົ້າ. ໂອ້ຍ ໄປສີມາແລ້ວເຂົ້າກະ? ໂດຍ. ໃຜໄປສີ? ວານເຈົ້າໄປສີ. ຊິມາຖາມມາຄຸຍກັບລາວເລື່ອງເຮືອນເລື່ອງຊານຫັ້ນແຫຼະ ແມ່ນດອກ. ໂດຍ. ສະຫຼຸບແລ້ວມື້ໃດກັນແທ້ຫັ້ນນະ? ມື້ຮື ມື້ຮືບໍ່? 11 12 13 ແມ່ນແລ້ວນະ. ໄດ້ຄຸຍກັນຢູ່ບໍ່ມື້ຄືນນີ້? ຄຸຍ. ຊີ້ນແຫ້ງຕິ ຊິເບິດແລ້ວຊີ້ນແຫ້ງນະ? ເບິດແລ້ວນີ້. ເບິດສ່ຳນີ້? ໂດຍ. ໂອ້ ຈັກມື້ວະ ນ້ອງບໍ່ໄດ້ຊື້ມາ ສາມສີ່ມື້. ໂດຍ. ກິນທຸກມື້ເລີຍ. ແສດງວ່າມັກຢູ່ເດ້ນີ້ເນາະ. ໂດຍ. ຊີ້ນແຫ້ງໝູພີ່ນ້ອງເອີຍ ໂຕນີ້ ດຽວຄັນມື້ໜ້າ ດຽວຊື້ຊີ້ນແຫ້ງງົວມາໃຫ້. ພໍ່ເຮົາໄດ້ກິນໝູ. ພໍ່ເຈົ້າກິນບໍ່ໄດ້ເນາະ. ໂດຍ. ລືມ ມີແຕ່ເຈົ້າບໍ່ກິນນີ້? ໂດຍ ແລ້ວກໍອ້າຍເຮົາ ແມ່ເຮົາ. ຄັນງົວແລ້ວພໍ່ກິນໄດ້ບໍ່? ໄດ້. ຄັນຊີ້ນງົວແລ້ວກິນໄດ້ເນາະ. ໂດຍ. ລືມນ້ອງປາໄຊພີ່ນ້ອງ ມື້ນັ້ນຊື້ແຕ່ໝູມາໃຫ້ລາວຢ່າງດຽວເລີຍ ເພາະວ່າແມ່ຊື້ມາໃຫ້ ແລ້ວກໍເອົາມາເລີຍພີ່ນ້ອງເອີຍ. ໂດຍ. ມີໝູ ມີງົວ ມີຕັບ ມີຫຼາຍຢູ່ພີ່ນ້ອງ ຊີ້ນແຫ້ງນີ້ກໍໄດ້. ໂດຍ. ເຂົາຈະມີເງິນຊື້ເພິ່ນ. ໂດຍ. ພໍ່ໄປໃສກໍພໍ່ຮະ? ໄປນານະ. ຫຶ? ໄປນານອກ. ນານອກ? ໂດຍ. ມີນານອກອີກ? ນາທີ່ດິນໃໝ່ເດ້. ຄືວ່າມີນານອກນາແນກອີກ. ໂອ້ ໂດຍ ຫຼາຍນາແທ້. ຍັງບໍ່ໄດ້ກິນເຂົ້າເຊົ້າບໍ່? ຍັງ. ມື້ນີ້ເຮັດງາມແລ້ວມື້ນີ້ເນາະ. ງາມບໍ່ບຸນ? ຈັກຫາເງິນກັນນະ. ບໍ່ມີ. ບໍ່ມີ. ເຮີ້ຍ ເອື້ອຍເບວໄປໃສ ຄືບໍ່ເຫັນມາ? ຫຶ? ເອື້ອຍເບວ. ມື້ນີ້ເພິ່ນບໍ່ໄດ້ມາ ມື້ນີ້ເພິ່ນເຈັບທ້ອງ. ໂດຍ. ເຈັບທ້ອງແຕ່ວານນີ້ພຸ້ນແຫຼະ. ເຫັນວ່າລາວຈັ່ງນອນມື້ວານນີ້ລາວມາກະ. ໂດຍ. ເພິ່ນເຈັບທ້ອງຜູ້ຍິງຫັ້ນແຫຼະພີ່ນ້ອງເນາະ. ກໍເລີຍວ່າມື້ນີ້ເພິ່ນເຈັບແຮງແດ່. ໂດຍ. ກໍເລີຍໃຫ້ເພິ່ນພັກຜ່ອນກ່ອນຈັກມື້ໜຶ່ງ. ໂດຍ. ເພາະມື້ນີ້ອ້າຍອອກມາແຕ່ເຊົ້າແດ່ ມື້ນີ້ອອກມາແຕ່ ອອກເຮືອນຕັ້ງແຕ່ 6 7 ໂມງພຸ້ນ ອອກມາຫາພໍ່ຊ່າງ ລົມເລື່ອງເຮືອນເຈົ້າຫັ້ນແຫຼະ. ໂດຍ. ແລ້ວກະຂຶ້ນມາຫາເຈົ້າເລີຍ. ໄໝ ຈັງ ອ້າຍ ເປັນຈັ່ງໃດແມ່ອາລີ? ເຮົາເບິ່ງໃນຄລິບເບິ່ງບໍ່ສຸດພຸ້ນເດ້ນະ. ເພິ່ນເປັນຈັ່ງໃດ? ແມ່ເຂົາອາລີ ຍາຍຕຽງຫັ້ນບໍ່? ໂດຍ. ກະຈັກຊິວ່າແນວໃດພີ່ນ້ອງເນາະ ບໍ່ໃຊ່ກະເນາະ ອ້າຍກະເບິ່ງແຄ່ໃນຄລິບຫັ້ນແຫຼະ ກະ ໂດຍ. ແປ້ບໜຶ່ງພີ່ນ້ອງເອີຍ ເບິ່ງໃນຄລິບໃນຫຍັງຫັ້ນແຫຼະ ກະຄືວ່າເພິ່ນຕອນນີ້ຫາກຳລັງຟອກໄຕວ່າ ຜ່າຕັດບໍ່ພີ່ນ້ອງ ອ້າຍກະບໍ່ເຂົ້າໃຈປານໃດ ກະເບິ່ງຄ່າວໆ. ໂດຍ ເຮົາກໍ ເພາະວ່າບໍ່ມີເວລາພີ່ນ້ອງເອີຍ ເບິ່ງໃນຄລິບເມື່ອຄືນນີ້ເບິ່ງບໍ່ສຸດຊ້ຳ ເພາະວ່າແບັດອັນນັ້ນ ເບິ່ງ ອ້າຍກໍເບິ່ງຄ່າວໆຄືກັນ ກໍຄືໄດ້ຍິນວ່າກຳລັງ ໂດຍ ຟອກໄຕ ຟອກໄຕ ຟອກຫຍັງຫັ້ນແຫຼະ. ເຊົ້ານີ້ອ້າຍກໍອັນນັ້ນຢູ່ ແຊັດຖາມອ້າຍຕຽງເພິ່ນຢູ່ ແຕ່ວ່າທາງອ້າຍເພິ່ນຍັງບໍ່ທັນຕອບ ສົງໄສເພິ່ນຍັງຄາວຽກ. ໂດຍ. ນ້ອງບັດໄຊກໍໄດ້ໂອນເງິນພີ່ນ້ອງເນາະ ເງິນສ່ວນໂຕນ້ອງບັດໄຊແຫຼະ ຊ່ອຍທາງແມ່ຕູ້ ຊ່ອຍທາງອ້າຍໆເພິ່ນພີ່ນ້ອງເອີຍ ເພາະວ່າຄືທາງແມ່ຕູ້ນີ້ກໍເພິ່ນກໍເປັນແມ່ເຖົ້ານ້ອງບັດໄຊພີ່ນ້ອງ ແມ່ອ້າຍຕຽງນີ້ ນ້ອງບັດໄຊເອີ້ນເພິ່ນນີ້ແມ່ເຖົ້າ ເພາະວ່າກໍເປັນພີ່ນ້ອງກັນ ອ້າຍກັບແມ່ຕຽງກໍເປັນພີ່ນ້ອງກັນ. ໂດຍ. ພີ່ນ້ອງທາງແມ່ ໂອນໃຫ້ເພິ່ນກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງເນາະ ສ່ຳເຮົາມີພີ່ນ້ອງເອີຍ ເພາະວ່າໃຊ້ໂອນໃຫ້ອ້າຍເພິ່ນນີ້ແຫຼະ 1,000 ບາດພີ່ນ້ອງເອີຍ ຊ່ອຍພໍໄດ້ອັນ ພໍໄດ້ຊ່ອຍຄ່າກັບເຂົ້າກັບນ້ຳ ຈັກຄາບໜຶ່ງສອງຄາບກະພໍໄດ້ແບ່ງເບົາໄປເນາະ. ໂດຍ. ເປັນນ້ຳຈິດນ້ຳໃຈເຮົາພີ່ນ້ອງເອີຍ ຊ່ອຍໄດ້ເທົ່າທີ່ຊ່ອຍພີ່ນ້ອງເນາະ ຢາກຊ່ອຍຫຼາຍກວ່ານີ້ຢູ່ ຄັນວ່າມີກໍພີ່ນ້ອງເອີຍ ເພິ່ນແຫຼະ ເພິ່ນວ່າ ຄັນບໍ່ຊ່ອຍກັນຍາມນີ້ກໍຈັກຊິຊ່ອຍກັນຍາມໃດເນາະ ນ້ອຍເນາະ. ໂດຍ. ຊ່ອຍກັນ. ກັນຍາມທຸກຍາມຍາກນີ້ແຫຼະພີ່ນ້ອງເອີຍ. ທີ່ຈິງກະຄັນວ່າເຮົາອັນນັ້ນກະຊ່ອຍໃຫ້ກຳລັງໃຈອ້າຍເພິ່ນກະດີໃຈແຫຼະ ແຕ່ວ່ານ້ອງບັດໄຊກະຢາກຊ່ອຍພີ່ນ້ອງເນາະ ນ້ຳໃຈເຮົາອີກຢ່າງໜຶ່ງພີ່ນ້ອງເອີຍ. ຈັ່ງໃດກໍຝາກໃຫ້ທາງກຳລັງໃຈທາງເຂົາໃຫ້ອ້າຍເພິ່ນນີ້ເດີພີ່ນ້ອງເດີ. ຈັ່ງໃດກໍໃຫ້ທາງອ້າຍເພິ່ນສູ້ໆເນາະ ເດີ ບ່າວລີກັບບ່າວຕຽງ. ໂດຍ ເປັນກຳລັງໃຈໃຫ້ ນ້ອງນ້ອຍກໍເປັນກຳລັງໃຈໃຫ້ຄືກັນ. ໂດຍ ແລ້ວກໍຂໍໃຫ້ແມ່ດີໄວໆເດີ ກັບມາຢູ່ບ້ານເຮົາໄວໆເນາະ. ໂດຍ ນັ້ນແຫຼະພີ່ນ້ອງເອີຍ ເພາະວ່າເຫັນໃນຄລິບມື້ເຊົ້ານີ້ ອ້າຍເບິ່ງຄລິບຫາ ໂດຍ ຄືວ່າເພິ່ນໄປສອງສາມມື້ເບິດ 4-5 ໝື່ນບາດ. ໂດຍ ໄປພຸ້ນ ເຫັນໃນຄລິບໄດ໋ພີ່ນ້ອງເນາະ. ໂດຍ ເຮົາກໍເບິ່ງບໍ່ສຸດ ຊັ້ນບໍ່ໄດ້ແບັດດັບ ເຫັນຄລິບອ້າຍຕຽງ ແຕ່ວ່າຍັງໂຊກດີເພິ່ນວ່າ ຄືວ່າມີພະອາຈານຊ່ອຍວ່າ ຊ່ອຍທາງແມ່ຕູ້ຫັ້ນແຫຼະ. ໂດຍ ຊ່ອຍມາ 50,000 ບາດບໍພີ່ນ້ອງເນາະ. ຖືວ່າໃນຄວາມໂຊກຮ້າຍກໍຍັງມີຄວາມໂຊກດີຢູ່ ທາງແມ່ຕູ້ກໍໄດ້ບຸນຫັ້ນແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ການທີ່ເຮົາເຮັດບຸນ ຄືນ້ອງບັດໄຊນີ້ກໍເຊື່ອວ່າເປັນບຸນຂອງອ້າຍຕຽງ ທີ່ວ່າບຸນອ້າຍເພິ່ນແບບໄປຊ່ອຍເຫຼືອຄົນທຸກຄົນຍາກ ເພິ່ນເຮັດບຸນນຳຄົນເນາະ. ແລ້ວບັດນີ້ແມ່ເພິ່ນເຈັບປ່ວຍ ກໍມີຄົນຊົດຄົນຊ່ອຍພີ່ນ້ອງເອີຍ. ນີ້ແຫຼະເພິ່ນຈັ່ງເອີ້ນວ່າບຸນພີ່ນ້ອງເນາະ ບຸນລູກ ເພາະວ່າແມ່ນພີ່ນ້ອງເນາະ. ສຸກແລ້ວບໍ່? ສຸກແລ້ວກໍໄປ ໃໝ່ເດີ ໄປກິນກ່ອນ. ໂດຍ ຖ້າແມ່ນ້ອງນ້ອຍມາ. ເອົາ ເລື່ອງແມ່ຕຽງຜ່ານໄປພີ່ນ້ອງເນາະ. ໜ້ອຍ ໂອ້ ຫອມເນາະ. ຫອມບໍ່? ດີຂຶ້ນແລ້ວພີ່ ໝາຍເຖິງຊີ້ນແຫ້ງເດ້ ບໍ່ໄດ້ເປັນເຈົ້າໃດ໋. ບໍ່ແມ່ນເຮົາບໍ່? ໂຕເຮົາຈັກອາບນ້ຳຫຼືບໍ່ອາບ ກິນທຸຍໆ. ເຮົານະ ເຮົາກໍອາບຢູ່ໄດ໋. ອາບຢູ່ບໍ່? ແມ່ນແຫຼະ ໃສ່ສະບູ ໂອ້ ແຕ່ວ່າຫອມອີ່ຫຼີຊີ້ນແຫ້ງ ໃສ່ສະບູກັນນອກແກ້ວພຸ້ນໄດ໋. ໂອ້ ຂອງແທ້ເດ້ຫະ. ໄປໄດ້ໃຊ້ຄື ໄປໄດ້ໃຊ້ສະບູກັນນອກແກ້ວ ສຸດຍອດເລີຍຫະ. ເນາະ ໃສ່ແລ້ວນະ ໃສ່ແລ້ວ. ໂອ້ ໃສ່ແລ້ວຂີ້ແຮ່ຫອມ. ແມ່ນບໍ່ ແມ່ນກໍເກົ່າ ວ່າຄັກສຸດ. ໃຊ້ແມ່ຄືນານມາແທ້. ຈັກ ດຽວ ກິນເຂົ້າ ກິນເຂົ້າ ກິນເຂົ້າຖ້າແມ່. ໝາກໂມ. ໂອ້ ມີໝາກໂມອີກ. ໂດຍ ປີໜ້າມາທາງພີ້ກໍໄດ້ນະ ຊິໂຕໄປນັ່ງພັກພຸ້ນ. ເຈົ້າ. ໂອ້ sorry. ເຫຼັກປີ້ງກໍບໍ່ມີເນາະ. ໂດຍ. ປີ້ງຍາກຢູ່ພີ່ນ້ອງເອີຍ ເວລາຊິປີ້ງນັ້ນປີ້ງນີ້ກໍລຳບາກຢູ່ພີ່ນ້ອງເອີຍ. ເປັນປີ້ງໝອກປີ້ງໝູທີ່ແບບຊື້ມາກະ ອັນບໍ່ກິນບໍ່? ກິນຫຍັງ? ກິນເຂົ້ານີ້ ເຂົ້ານີ້ນະ. ກິນ ກິນ ອ້າຍກໍຫາກໍກິນມາ. ເອັດບິນມາພີ້ ນັ່ງມາພີ້. ຫາກິນກໍກິນເດ້. ຫາກໍກິນເຂົ້າ ມື້ເຊົ້ານີ້ກິນແລ້ວ ກິນແຕ່ເຊົ້າພຸ້ນ ກິນອ່ອມໄກ່ ອີແມ່ເຮັດອ່ອມໄກ່ມື້ຄືນນີ້. ດີແທ້. ໂອ້ ຂອງແຊບເດ້. ມັນບໍ່ກິນບໍ່ໝູ? ບໍ່ກິນດອກ ໝູຂີ້ເຫືອດ. ມືເອົາກ້ຽງແລ້ວແຫຼະນີ້. ເອົາ ອ້າຍບໍ່ໄດ້ເວົ້າວ່າເປັນມືໂຕ. ແມ່ນລະ. ອ້າຍຍັງບໍ່ໄດ້ເວົ້າຫຍັງ ເດືອດຮ້ອນແລ້ວນີ້ໄດ ເຫັນອ້າຍເວົ້າເນາະ ມືເຮົາເປັນຂີ້ເຫືອດຫວາ. ອ້າຍບໍ່ໄດ້ເວົ້າມືໂຕເປັນຂີ້ເຫືອດ ອ້າຍເວົ້າວ່າໝາກໂມຂີ້ເຫືອດ. ບໍ່ ແຕ່ກ່ອນອ້າຍເວົ້າມືເຮົາເປັນຂີ້ເຫືອດ. ໂຕຍອມຮັບແມ່ນບໍ່ ໂຕເປັນຂີ້ເຫືອດ? ບໍ່ ບໍ່ແລ້ວ ດຽວມັນກໍຢາກເຊົາ. ແລ້ວນະ ໂຕຍອມຮັບວ່າໂຕເປັນຂີ້ເຫືອດໃຊ່ດອກ. ມັນກໍຢາກເຊົາແລ້ວເດ້. ແລ້ວກິນບໍ່? ບໍ່ ບໍ່ ຍັງອັນເປັນຫວັດຢູ່ ມື້ຄືນກໍກຶກໆຢູ່ ອາກາດປ່ຽນແປງພີ່ນ້ອງເນາະ. ມາເລີຍ ຊື້ມາກິນນຳກັນເດີ. ກິນມະໂມ ມາແຕ່ໂມ. ມາແຕ່ໂມ. ເບິ່ງນີ້ ໃຫຍ່ ນີ້ຄືນານມາແທ້. ດຽວກິນ ກິນຈ່ອຍ ແຂກຄົນມາຫຼາຍເດ້ມື້ນີ້ ເບິ່ງຊົງນີ້. ບໍ່ຫຼາຍດອກ. ໂອ້ໂຫ ເຂົາບ່າວນິວຫຍັງ ໂຕກໍມາເລີຍ. ບ່າວນິວ ລຸງໜວດ ບໍ່ວານນີ້ ຄືກໍມາແຕ່ເຊໂປນ ບ່າວໄລ ເຈີກັນຢູ່ກັບບ່າວໄລມື້ກີ້. ໃຫ້ລຸງອັນເພິ່ງຕອນນີ້ແລ້ວ. ຮະ? ເພິ່ງຕອນທີ່ຈົບແລ້ວຫະ. ແມ່ນເນາະ. ໃຜເວົ້າ? ເຮົາເຫັນໃນຄລິບນີ້. ຄລິບບ່າວຍາວບໍ່? ຄລິບບ່າວໄລບໍ່? ບ່າວໄລບໍ່? ລຸງໜວດຈົນ ໂອ້ຍ ແມ່ນບໍ່? ອ້າຍບໍ່ໄດ້ຮູ້ໃຊ່ໄໝ? ເຜິ້ງຕອດເພິ່ນບໍ່? ແມ່ນວ່າເຜິ້ງສັດປ່າບໍ່ຈັກ. ເຜິ້ງໂຕເປັນໂຕນ້ອຍໆຫະ. ແມ່ນແຫຼະ ຊົບລາວຈົນເວີ ເຈົ້າວ່າຜິດກັນກັບບ່າວເຜິ້ງ ອັນເຄີຍຫຼ້າບໍ່ຈັກ ລາວສັດປາກບໍ່ຈັກເນາະ. ຊົບຈົນເວີລາວ. ໂອ້ຍ ຕອດສົບເນາະ. ຕອດສົບເພິ່ນບໍ່ຕອດຕິ. ໃຄຢູ່ຕອດສົບບໍ່ຕອດຕາລາວ. ບໍ່ຕອດສົບກໍກິນເຂົ້າຍາກ. ເຮັດຍຳກະ ບ່ອນສຳຄັນຊ້ຳ. ຂະໜາດຕອດຕາກໍສຳຄັນຄືກັນອີກ ພີ່ນ້ອງເອີຍ. ຕາກໍຢ້ານແນມບໍ່ເຫັນ ຍັງຊິອາຍຄົນອີກຕາກະ. ສົບຍັງວ່າແບບເຮົາ ຄັນວ່າເຮົາໄປອັນ ກິນໄປທ່ຽວ ເຮົາໃສ່ແມສ ຄືໃສ່ຜ້າປິດປາກກໍຍັງຄາຍແດ່ເນາະ. ຂະໜາດຕອດຕານີ້ ຈັກຊິປິດແນວໃດພີ່ນ້ອງເອີຍ. ຈະໄດ້ເອົາມືຄຸມໄວ້ປິດໄວ້ນີ້ ແລ້ວບໍ່ຄືອີກ. ໃຜຊິວ່າເຮົາຕາບອດອີກເນາະ. ເອີຍ ນີ້ແຫຼະ ເອົາ ແຊບບໍ່? ເອົາມາໃສ່ໝູ່. ອ້າຍເຮົາເອົາມາ ຈະເອົາມາແຕ່ໃສ? ເຈົ້າຄືບໍ່ກິນເຂົ້າຫັ້ນກ່ອນ ໄປກິນໝູ່ຂອງຫວານກ່ອນ. ຕາຍ ລືມ ລືມ ຕາຍແລ້ວບາດນີ້ພີ່ນ້ອງເນາະ. ແທນທີ່ກິນເຂົ້າກ່ອນ ຈັ່ງກິນຂອງຫວານ ມັນຈັ່ງແກ້ຄາວ. ເດ້ ມາພໍດີ ມາຕູ້ ກິນເຂົ້າ ກິນແລ້ວບໍ່? ຍັງ ຂຶ້ນມາພີ້ມາ ມີແນວຊິລົມນຳເລີຍນີ້ ຂຶ້ນມາເທິງພີ້ ມາກິນເຂົ້າກິນນ້ຳພີ້ມາ. ແຈ້ງຢູ່ບໍ່ພີ່ນ້ອງເນາະ? ໂອເຄ ໄດ້ຢູ່. ກິນ ກິນ ມາແມ່ລູກ ມາແມ່. ໂດຍ ເຮົາກິນແລ້ວ ເຮົາກິນແລ້ວ ຊຸເຈົ້າ ເອົາ ພາກັນກິນ. ເຫັນຊຸເຈົ້າກິນອີ່ມ ເຮົາກໍດີໃຈແລ້ວ. ມາເດີພວກ FC ເດີ ເຂົ້ານຳເດີ ພໍໄດ້ປີ້ງກິນເນາະ ຊີ້ນແຫ້ງກໍເນາະ ແຕ່ວ່າເບິດແລ້ວບັດນີ້ເນາະ. ໂດຍ ຮຽບຮ້ອຍຕິ. ໂດຍ ປ່ອງໆ ປາກໍເບິດເບິດແລ້ວບໍ່? ໄຂ່ເດ້? ເບິດແລ້ວ ໄຂ່ກໍເບິດ ເບິດຮຽບຮ້ອຍ. ມີແຕ່ຕົ້ມກິນບໍ່ຄ່ອຍທອດ. ບໍ່ໄດ້ເຫຼືອຫຍັງຈັກຢ່າງເນາະ. ໂດຍ ຂອງຢູ່ຂອງກິນມີແຕ່ແຫຼະ ຈັບໄກ່ບາດນີ້ ຕົ້ມເດີ. ໂດຍ ໂດຍ ເຮົາບໍ່ອາດກິນນ້ຳ ເຮົາເປັນຫຼາຍ. ແມ່ນບໍ່? ບໍ່ເບິດກໍໄວ້ກິນຕອນທ່ຽງ ເປັນຫຍັງ ຊີ້ນແຫ້ງຢູ່ເນາະ. ມາທາງໃດ? ມາກໍໄປສົ່ງເຂົ້າສານໃຫ້ແມ່. ສົ່ງເຂົ້າສານ. ໂດຍ ໄປຮັບເອົາເຂົ້າສານເພິ່ນເຊົ້ານີ້ເດ້. ແມ່ຫາໄປຊື້ເຊົ້ານີ້ ໄປຊື້ເອົາແຫຼະ. ໂດຍ ເອົາເຂົ້າກິນເບິດແລ້ວບໍ່? ໂດຍ ມາໃຫ້ແມ່ຂອງຍັງ ແມ່ກໍຂອງມື້ເຊົ້າກໍເຂົ້າເຫ່ຍຈ້າ ອັນນີ້ຍັງໃບໝອດແມ່ປັດ. ເຂົ້າເຫ່ຍບໍ່ນະ? ໂດຍ ແມ່ ຖອກໃສ່ແລ້ວມັນເຫ່ຍບໍ່? ແມ່ຖອກໃສ່ກະທັງກະເຫ່ຍຢູ່. ກອງເງິນພູນຢູ່ ພໍດີໄດ້ໄຖໄກ່ກິນ. ແມ່ຊິຮຸບເອົາ. ໄປຊື້ເຂົ້າມາກິນແຫຼະ. ໂດຍ ເຂົ້າກິນເບິດ. ໂດຍ ອ້າວ ເຫຼືອແຕ່ເຂົ້າປູກ ເນາະ ເຫຼືອເຂົ້າປູກ. ເຫຼືອແຕ່ເຂົ້າປູກ. ໂດຍ ເຂົ້າກິນ ແຕ່ວ່າເຂົ້າອັນເຮັດນາເບິດຮຽບຮ້ອຍເນາະ. ໝົດແລ້ວລູກ. ບໍ່ກຸ້ມຊ້ຳມື້ນີ້ ຍັງເຫຼືອຈັກເດືອນນີ້ ເພື່ອຊິໄດ້ເຮັດນາອີກ. ໂດຍ ບໍ່ແຮງຊື້ເຂົ້າກິນບາດນີ້ ນີ້ກະເດືອນ ເດືອນ 4 ເດືອນ 3 ມີສາມສາກົນ ສາມສາກົນ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເພື່ອຊິໄດ້ກ່ຽວເຂົ້າແມ່ນລະວະ. ໂດຍ ເດືອນ 11 12 ພຸ້ນລະວະ. ໂດຍ ອໍ ຍັງເຫຼືອເປັນ 10 ເດືອນພີ່ນ້ອງເອີຍ ເພື່ອຊິໄດ້ກິນອີກ. ຕາຍ ໜັກຢູ່ ນາງນ້ອຍຫາເງິນຊື້ເຂົ້າບັດນີ້ເນາະ. ໂດຍ ໄປຊື້ເທົ່າໃດມື້ເຊົ້ານີ້? ລ້ານໜຶ່ງ. ຊື້ລ້ານໜຶ່ງ. ໂດຍ ໄດ້ຈັກສອບ? ອັນ ສອງຖັງ ສອງຖັງ. ກັບຍັງຢູ່ໃນອັນນະ ໃນກະສອບນະ ຍັງເຄິ່ງສອບຢູ່. ເປັນສອບຫັ້ນເທົ່າໃດ ຈັກສອບ? ສອບເຄິ່ງບໍ່? ສອບໜຶ່ງເທົ່າໃດ? ສອບເຄິ່ງ ເອີຍ ແມ່ເອົາເຂົ້າເປືອກ ສອບໜຶ່ງ 4 ແສນກວ່າ. ເຂົ້າກິນເບິດຕິ? ໂດຍ ເອົາ ຫາບໍ່ງາມ. ເຂົ້າບໍ່ງາມບໍ່? ມັນກໍເປັນເຂົ້າການ ໄປຊື້ຢູ່ໂຮງສີບໍ່? ໂດຍ ໂຮງສີທາງແບ່ງທາງລູກໄປເດ້. ສີຕາງອ. ແລ້ວ ວ່າຊິກິນເຂົ້າ. ໂອເຄ ໂອເຄ ເອົາໃຫ້ລາວກິນເຂົ້າກ່ອນຊະພີ່ນ້ອງ ດຽວຈັກໜ່ອຍຈັ່ງຄຸຍກັນ ມີເລື່ອງຄຸຍຈັກໜ່ອຍໜຶ່ງເດີ. ເອົາໃຫ້ລາວກິນເຂົ້າກ່ອນເດີ. ໂດຍ. ໂດຍ ແປັບໜຶ່ງພີ່ນ້ອງເອີຍ. ອ້າວ ມາ ອີ່ມແລ້ວບໍ່? ໂດຍ. ໂດຍ. ຮຽບຮ້ອຍເນາະ? ຮຽບຮ້ອຍ. ແໜ້ນຕຶງ. ເອົາ ກະນັ້ນແຫຼະ ເລື່ອງວ່າຊິມາຖາມທາງແມ່ເລື່ອງເຮືອນເລື່ອງຊານຫັ້ນແຫຼະວ່າ ເປັນຈັ່ງໃດ ຫາມື້ງາມຍາມດີໄດ້ແລ້ວບໍ່? ໂດຍ ໄດ້ແລ້ວ. ໄດ້ແລ້ວ. ໂດຍ. ສະຫຼຸບມື້ໃດຊິ? 10 ຄ່ຳ ຍັງ 10 ຄ່ຳ ບໍ່ຮື. 10 ຄ່ຳ. ໂດຍ. ຖືກວັນທີ 13. ແລະຖືກມື້ວັນທີຫຍັງ? ຄ່າແມ່ວ່າ ວັນທີ 13. ແຕ່ວ່າຄັນເວົ້າວັນທີ ມື້ວັນທີນີ້ເຈົ້າບໍ່ຮູ້ ຮູ້ແຕ່ວ່າ 10 ຄ່ຳ. ແມ່ນ. ປະມານມື້ຮື. ໂດຍ. ມື້ຮືກະວັນທີ 13 ເນາະ. ໂດຍ. ເພາະວ່າມື້ນີ້ 11 ເນາະ ມື້ນີ້ວັນທີ 11 11 ຖືກວັນພຸດ 12 ພະຫັດ 13 ສຸກນີ້ໃຫ້ໄດ້ຍໍເນາະ. ໂດຍ. ເອົາ ໂອເຄຊະ ຖືວ່າຄັກແນ່ແລ້ວເນາະ. ໂດຍ. ເອົາມື້ວັນສຸກເນາະ. ດຽວຈັ່ງຊິໄດ້ບອກທາງທີມງານ ແລ້ວກໍບອກທາງຊ່າງ. ໂດຍ. ພໍຊ່າງລາວກໍວ່າ ທີແລກລາວເຂົ້າໃຈວ່າຍໍມື້ອື່ນນີ້ໄດ໋ພີ່ນ້ອງເນາະ ແຕ່ວ່າບໍ່ແມ່ນພີ່ນ້ອງເອີຍ ວັນທີ 13 ວັນສຸກພຸ້ນແຫຼະພີ່ນ້ອງເນາະ ພໍດີເລີຍເນາະ. ໂດຍ. ຖືກວັນສຸກສະໜຸກສະໜານ ມື້ງາມຍາມດີເລີຍພີ່ນ້ອງເອີຍ. ມີແຕ່ພໍດີເຮົາກະ ຄືມື້ນີ້ນີ້ ຄະແນນວ່າວ່າງ ຄະແນນວ່າບໍ່ມີແນວເຮັດກະເລີ່ມພາກັນຂົນເຄື່ອງຂົນຫຍັງອອກໄປໂລດ. ໂດຍ. ລູກຊາຍຈະຢູ່ໃສກະໄປເອີ້ນເພິ່ນມາເດີ. ລູກຊາຍຍັງໄປມາແຕ່ອັນໄປຫຼິ້ນນຳໝູ່ລູກເອີຍ. ເອີ້ນເພິ່ນມາໃຫ້ເພິ່ນຂັບລົດໄຖນີ້ແຫຼະ ແກ່ຕັກແຮ່ຕັກຊາຍຊ່ວຍກັນ. ໂດຍ. ເຮັດເອົາແຫຼະ ອັນ ຄັນຢາກໄດ້ເຮືອນໄດ້ຊານກໍໃຫ້ເພິ່ນອອກກ້ອງອອກແກ້ງກັນ ເທື່ອຜູ້ຫຼັກຜູ້ໃຫຍ່ເພິ່ນເຫັນ ພໍໄດ້ເງິນຊື້ບັດເຕີມເງິນຢູ່ໄດ໋ນະ. ໂດຍ. ເທື່ອເພິ່ນໃຫ້ຢູ່ດອກ ນັກມີດອກ. ໂດຍ. ຂໍແຕ່ເຮົາດຸເຮົາອັນນັ້ນ ຄືເພິ່ນກໍໄດ້ຢູ່ພີ່ນ້ອງ ແຕ່ວ່າເພິ່ນບໍ່ກ້າອອກກ້ອງຊື່ເນາະ. ໂດຍ ອາຍ. ອາຍຢູ່ ອາຍຢູ່ພີ່ນ້ອງເອີຍ ແຕ່ວ່າຄັນວ່າຖ່າຍນັ້ນນີ້ກໍດຽວກໍລຶ້ງເອງ. ໂດຍ. ມັນກໍຊິນເອງ ແລ້ວກໍ ຄະແນນວ່ານັ້ນກໍຕຽມພວກອັນນັ້ນແຫຼະ ພໍ່ຊ່າງລາວວ່າພວກໄມ້ອີ່ສັງຫັ້ນນະ ໄມ້ໃຫ້ໄປຕັດໄວ້ລາວວ່າ ໃຫ້ພໍ່ນ້ອງນ້ອຍໄປຕັດມາໄວ້ເດີ. ໄມ້ອີ່ຫຍັງເພິ່ນເອີ້ນໄມ້ກົບເປາະກົບພາ ໄມ້ອີ່ສັງນີ້ແຫຼະພີ່ນ້ອງເອີຍເນາະ. ໄມ້ແບບໄມ້ຫຍັງໄຜ່ຫັ້ນບໍ່ລູກ? ໂດຍ ໄມ້ອີ່ຫຍັງຫັ້ນແຫຼະ ດຽວເຂົາບໍ່ຕູນມາກໍຖາມເພິ່ນອີກເທື່ອໜຶ່ງກໍໄດ້. ໂດຍ. ແລ້ວກໍ ຄັນວ່າວ່າງກໍພາກັນໄປຫົດນ້ຳ ຕັ້ງນ້ຳຫົດບ່ອນຊິຕັ້ງເຮືອນຫັ້ນນະ. ໂດຍ. ສູບຫົດໃຫ້ມັນປຽກໆ ຫົດຫຼາຍໆໂລດ ຄັນວ່າສູບຫົດຫຼາຍໄດ້ແຮ່ງດີ. ເພາະສ່ຳເຈົ້າຫົດໄດ້ຫັ້ນແຫຼະ ສ່ຳຊາ ໂດຍ ສອງສາມມື້ນີ້ ສ່ຳຊາອັນ ເພື່ອຕັ້ງເຮືອນມື້ຮືເນາະ. ໂດຍ. ເພາະວ່າຄວາມໝາຍທີ່ວ່າຢາກຫົດນະ ຢາກໃຫ້ດິນມັນຍຸບ ວ່າເຮົາຫົດນ້ຳ ຢ້ານດິນມັນ ອັນ ບາດເຮົາຕັ້ງແລ້ວຢ້ານດິນມັນຍຸບຫັ້ນນະ. ໂດຍ. ເຮົາລອງຫົດເບິ່ງມື້ນີ້ມື້ອື່ນ ຄັນແນວວ່າມັນບໍ່ຍຸບກໍໂອເຄ. ໂດຍ. ຄັນແນວວ່າມັນແໜ້ນເລີຍຫັ້ນນະ. ໂດຍ. ເພາະວ່າຝົນຕົກມາເທື່ອໜຶ່ງກໍມັນກໍບໍ່ເຫັນຍຸບເນາະ. ອີກຢ່າງມັນເປັນດິນຊາຍນີ້ເດ້ເນາະ. ໂດຍ. ເປັນດິນຊາຍແບບດິນອັນນັ້ນແດ່ ມັນກໍເລີຍແບບແໜ້ນຢູ່ເນາະ ເບິ່ງຊົງ. ໂດຍ. ວ່າແໜ້ນ ແມ່ກໍວ່າວ່າແໜ້ນ. ແລະເຈົ້າກໍວ່າເຫັນດີຕັ້ງມື້ ຍົກມື້ວັນເສົາເນາະ ວັນສຸກເນາະ. ໂດຍ. ເພາະວ່າກະ FC ເພິ່ນກໍວ່າເປັນຫ່ວງຢູ່ ຢ້ານດິນມັນຍຸບໂຕຫັ້ນແຫຼະ ຄັນແນວວ່າຍົກຂຶ້ນໄປແລ້ວ ແລ້ວຢ້ານດິນມັນຍຸບມັນຫຍັງ. ໂດຍ. ມັນຊິອັນນັ້ນບໍ່ວະ ເປັນຂຸມເປັນຫຍັງບໍ່ ພີ່ນ້ອງເນາະ. ເອົາ ຄັນແນວວ່າເຈົ້າກໍວ່າເຫັນດີນຳ ຍົກມື້ນັ້ນກະຍົກເດີ. ໂດຍ. ກໍຕາມໃຈ ນີ້ແຫຼະ ຕຽມອຸປະກອນຫັ້ນແຫຼະ ຄືເວົ້າ ເປັນພວກແຮ່ຊາຍເນາະ ທີ່ວ່າເຮົາຊິໄດ້ເອົາອອກໄປເນາະ. ໂດຍ. ແຮ່ຊາຍ ແລ້ວກໍປູນ ເຫຼັກ. ໂດຍ. ທີ່ວ່າມີຢູ່ໃນຕອນນີ້ພີ່ນ້ອງ ແຕ່ວ່າແຮ່ຊາຍນີ້ບໍ່ພໍຢູ່ແລ້ວ ເລື່ອງພໍນີ້. ໂດຍ. ສະເພາະເທຕີນເສົານີ້ກໍຈັກພໍຫຼືບໍ່ພີ່ນ້ອງເອີຍ. ໂດຍ. ມັນກໍບໍ່ໄດ້ຫຼາຍປານໃດໄດ໋ນະ ບາດສົມມຸດວ່າເຮົາເອົາໄປເຮັດຕົວຈິງກໍໄດ້. ເອົາຊະ ຄືວ່າສະຫຼຸບແລ້ວກໍຄືຮູ້ແລ້ວເດີພີ່ນ້ອງເດີ. ໂດຍ. ມື້ວັນສຸກ ວັນສຸກເນາະ ວັນທີ 13. ໂດຍ. 10 ຄ່ຳ. ຖືວ່າແມ່ນາງນ້ອຍເພິ່ນກໍຢືນຢັນວ່າເປັນຖືກມື້ວັນສຸກພີ່ນ້ອງເອີຍ ຄືເນາະ. ໂດຍ. ເອົາ ຄືວ່າແຈ້ງບອກພີ່ນ້ອງ FC ນຳກັນເລີຍພີ່ນ້ອງເອີຍ. ໂດຍ. ມື້ຍົກເຮືອນນ້ອງນ້ອຍ ແລ້ວກໍຊິ ນ້ອງບັນຊາຍກັບເມືອກໍຊິໄປບອກທາງພໍ່ຊ່າງເພິ່ນ. ທີແລກລາວຊິຂຶ້ນມາພ້ອມເຮົາເລີຍໄດ໋ ລາວຄິດວ່າເປັນມື້ອື່ນຍໍຫັ້ນນະ. ຄັນວ່າມື້ອື່ນຍໍແລ້ວ ລາວຊິມາຂຸດຂຸມເທຄານມື້ ເທຕີນເສົາມື້ນີ້ ລາວວ່າ. ໂດຍ. ຢ້ານບໍ່ທັນ ທັນບໍ່ລາວ ລາວວ່າ. ກໍບອກເພິ່ນແລ້ວວ່າປະມານມື້ຮື ມື້ວັນທີ 13 ວ່າ ກໍວ່າ. ໂດຍ. ແລ້ວກໍ ເຂົາວັນທີ 13 ປະມານມື້ອື່ນລາວຊິມາ ລາວວ່າ ພໍ່ຊ່າງຫັ້ນນະ. ໂດຍ. ມື້ອື່ນຕອນເຊົ້າໆ ເພື່ອລາວຊິເລີ່ມມາລົງມືເຮັດ. ໂດຍ. ເອົາ ສາມີແຕ່ວ່າແນວນີ້ແນວນັ້ນແຫຼະເດີ. ໂດຍ. ຈັ່ງວ່າກັນຊະພີ່ນ້ອງເນາະ. ສຳລັບຄລິບນີ້ນ້ອງປາໄຊກໍຊິໄດ້ຂໍລ່ຳລາໄປກ່ອນພີ່ນ້ອງເນາະ. ແຈ້ງບອກ FC ປະມານນີ້ກ່ອນພີ່ນ້ອງ ແລ້ວຈັ່ງວ່າກັນໃໝ່. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ພາດປະການໃດກໍຂໍໂທດຂໍອະໄພນຳ. ໂດຍ ສະບາຍດີ. ສະບາຍດີ. ໂດຍ. ໄປພີ່ນ້ອງເອີຍ.